ຕິ ໄປ ໄປ ນີ້ດິນພ້ອມເຮືອນຢາກປ່ອຍອອກເນາະ ເປັນເຮືອນຂອງເຮົາເອງນີ້ແຫຼະ ພໍ່ແມ່ພີ່ນ້ອງ. ການຈະເປັນແມ່ຄ້າໄວ້ ຈະເຮັດແນວໃດ? ເຈົ້າ ສະບາຍດີເນາະ ມື້ນີ້ກໍ ເອົາແນວໃດບາດນີ້ໃດ ເນາະ ຕິດແຄມທາງໃຫຍ່ເລີຍລູກຄ້າເອີຍ. ຖ້າວ່າຜູ້ໃດສົນໃຈກໍສາມາດຕິດຕໍ່ມາຕາມເບີທີ່ເຮົາຂຽນໄວ້ໃນປ້າຍເລີຍເນາະລູກຄ້າເນາະ. ເຮືອນຫຼັງນີ້ເປັນເຮືອນຊັ້ນດຽວເດີລູກຄ້າເດີ ສອງຫ້ອງນອນ ໜຶ່ງຫ້ອງນ້ຳເດີລູກຄ້າເດີເນາະ. ຕົວນີ້ເປັນເຮືອນຂອງ ໄປພີ່ເຮົາ ນີ້ ໂອ້ຍ ໃຫ້ລອງຂາຍກ່ອນ ຢ່າຫົວ ຢ່າຫົວ ເອົາໄປ ເອົາ ໂອ້ຍ ຢ່າຫົວ ເອົາ ເອົາໄວ້ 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 ກາບໄວ້ດູ. ມັນບໍ່ແມ່ນວ່າບ່າຍຄົນບໍ່ເຂົ້າງານແຕ່ງເດ້. ຈິງຈັງ ຈິງຈັງເນາະ ເຈົ້າໄປດູ ເອົາ. ບິ ພໍ່ເຈົ້າມາພຸ້ນ. ໃສ? ເອີຍ ໄປຕິ ໄປ ໄປ. ເອີຍ ນີ້ ໂອ້ຍ ຄິດຮອດພໍ່ນີ້. ເບຍ ຄືມາແບບໃດນີ້? ຮະ? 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 ໂອ້ຍ ໄຫ້ແລ້ວບາດນີ້ ໄຫ້ແລ້ວ ໄຫ້ໃສ່ພໍ່ແລ້ວ. ເຮັດຄືບໍ່ເຫັນກັນເປັນເດືອນເປັນປີແທ້. ໄຫ້ໃສ່ພໍ່ແລ້ວບາດນີ້ ໄຫ້ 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 ເນາະ ໄຫ້ ບໍ່ເຫັນກັນມື້ດຽວກັນ. ສະບາຍດີເດີ ສະບາຍດີເດີ ບໍ່ຍາວເດີ. ສະບາຍດີ. ມາແຕ່ໃສ? ມາແຕ່ບ້ານບໍ່? ມາແຕ່ມຸກ ມາແຕ່ມຸກ ມາແຕ່ມຸກ. ແມ່ນ ມາແຕ່ມຸກ. ລົງມາໄດ້ແມ. ເອີ ໂອ້ຍ ເດີ ລົງມາ. ລົດຂ້ອຍເປັນຫຍັງບໍ່ຫາ? ມັນຕົກນີ້ບໍ່? ລົດມັນຈະກິນນີ້. ໂອ້ ໝຸ່ນເບິດທາງນີ້. ໂອ້ຍ ຫຼາຍເທື່ອແລ້ວເດ້ພີ່ ແຕກເລີຍ. ເວົ້າອີ່ຫຼີ ແຕກເລີຍ. ເອີ ປາໂທ້ ບລັອກລາວຈົນແຕກເລີຍນີ້ນະ. ບລັອກ ວ່າເນາະ ມັນມັກສະຫຼຸຍລົງຫັ້ນພີ່ນ້ອງ. ໄດ້ຢູ່ ໄດ້ຢູ່ ບລັອກຈົນແຕກ. ບໍ່ ຂີ້ດິນໃນລົດລາວນະ ອອກເລີຍ. ເອີ ໂອ້ ລົງເລິກອີ່ຫຼີມື້ນີ້. ມັນລົງຮອດພີ້ບໍ່? ລົງຮອດພີ້ເລີຍເດ້. ແຕ່ກ່ອນສະຫຼຸຍລົງຢູ່ໄດ໋. ໂອ້ຍ ບໍ່ເປັນຫຍັງດອກ ລົດເຈົ້າແຫຼະຊິໝຸ່ນເອງ. ເປັນໄດ້ໃດ? ເປັນໄດ້ເຖິກ. ໂອ້ ເບິ່ງລົດ ພວກລົດເອງ. ເປັນໄດ້ລົດນະ? ບໍ່ເປັນຫຍັງ ບໍ່ເປັນຫຍັງ. ໄດ້ຢູ່ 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 ໄດ້ຢູ່. ໄດ້ບໍ່? ປອດໄພ ປອດໄພ. ໄດ້ແທ້ບໍ່? ບໍ່ເປັນຫຍັງ ບໍ່ເປັນຫຍັງ. ຮະ? ໄດ້ ໄດ້ ໄດ້. ລະວັງເດີ ຂີ່ລົດມານີ້ ມັນອັນລົງຫຼາຍເທື່ອແລ້ວ ໃຫຍ່ເດີ ເນາະ. ມັນຫອມໂພດ ປີນຂ້າງ ມັນນ້ອຍໂພດ. ເຮັດໃຫຍ່ກວ່ານີ້ເດ້. ອັນນີ້ກໍຢາກໃຫ້ລົດປູນເພິ່ນເຫຼືອກ່ອນ ຊິມາຖອກອີກ. ລົດປູນເຫຼືອ ຊື້ນັ້ນ ຊື້ລົດປູນເຫຼືອເດ້ ຖອກໃຫ້. ເອີ ບໍ່ ເປັນແປ້ວເລີຍ. ຍັງແລ່ນມາກອດອີກ ເກືອບຕາແຕກ. ເປັນໄດ້ນີ້ກໍ ຮະ? ເປັນໄດ້ກໍ ຄິດຮອດ. ຮະ? ຄິດຮອດ. ຄິດຮອດໃຜ? ຄິດຮອດໃຜ? ເວົ້າຄັກໆ ໂອ້ຍ ມັນຄັກໆ ຄິດຮອດໃຜ? ມັນກອດບໍ່ໄດ້ເນາະ ກອດພໍ່. ເບິ່ງ ບໍ່ແມ່ນລາວຄິດຮອດບໍລີ. ເປັນແນວໃດ ເປັນແນວໃດ? ໄຫ້ຂ້ອຍເບິ່ງກໍບໍ່ດີບາດນີ້ ໄປ. ໄຫ້ບໍ່ອອກເລີຍ. ມັນຈັກຊິໄຫ້ແນວໃດເນາະ. ນ້ຳຕາຕົກໃນ. ເອົາແບບຄັກໆໃຫ້ຂ້ອຍເດີບາດນັ້ນ. ມັນກະເກັ່ງໂພດດອກ ສີ່ເທື່ອແລ້ວຍັງໄຫ້ບໍ່ອອກຢູ່. ບໍ່ໄດ້ເລີຍ. ຂ້າຍັງໄງກໍຂ້າໄມ່ຕາຍຫຼອກເວີຍ. ບໍ່ເຖິງຊ່ອງບໍ່? ຊ່ອງແຫຼະ ລອງໄຫ້ເດີຈັກບາດ. ຄືຂ້ອຍສົ່ງບອກໃນກຸ່ມຫັ້ນແຫຼະ ໄປແລ້ວຂ້ອຍຍາວ ບໍ່ຈັກແນວໄຫ້ເດ້. ໄຫ້ ແບບໃດ? ນອກຈາກ ມັນນອກຈາກຫຍັງ? ແມ່ຕອນນະ ແມ່ຊິບໍ່ໄຫວນີ້ ແມ່ນີ້ແຫຼະໄປໃຫ້ ເຖິງອອກເນາະ. ແມ່ນ ລະດັບນັ້ນເດ້ ຂ້ອຍຈັ່ງຊິອອກເລີຍ. ອັນນີ້ເຮົາຍັງອັນນ່າໄດ້ເນາະ. ມັນກະ ເຮົາຍັງບໍ່ໄດ້ເປັນຫຍັງຫັ້ນນະ. ໂດຍ. ຖາມວ່າມັນເສຍໃຈບໍ່? ມັນກໍເສຍໃຈ ແຕ່ວ່າຂ້ອຍມັນ ບໍ່ແມ່ນສີ່ຊ່ອງເລີຍເດ້ ເບົາຫຼີນະ. ໜັກ ໜັກ ໜັກກວ່າໝູ່ເບິດເລີຍໃນທີມງານນີ້. ເບົາຈິດວ່າສາມແມ່ນບໍ່? ເບົາຈິດທຳມະດາ ເບົາຫຼີສີ່ ເບົາແກ້ວສອງ ເບົາແກ້ວສອງ ເບົາຕຽງສອງ ເບົາຫຼີສີ່. ແຕ່ວ່າເຮົາກໍ ມັນຄືຂ້ອຍມັນຍັງບໍ່ອຸກໃຈປານໃດ ມັນຍັງເຫຼືອຊ່ອງໜຶ່ງເດ້ ມັນປ່ຽນກັນເດ້ ສະຫຼັບໄປສະຫຼັບມາ ສະຫຼັບມາເດ້. ຄວາມຄິດຂອງເຈົ້ານີ້ ຄິດວ່າລອດບໍ່? ຕົວຊ່ອງໃຫຍ່ນີ້ບໍ່? ຜ່ານເລີຍເນາະ. ມັນກະ ແຕ່ໃນໃຈເລິກໆ ກະຄິດວ່າຄືໜ້າຈະໄຄຢູ່ນະ ແຕ່ເຮົາກະເວົ້າບໍ່ໄດ້. ຄິດວ່າໜ້າຈະຜ່ານວິກິດເນາະ. ກະຄິດວ່າຈະ ເຈົ້າຄິດວ່າຂ້ອຍທາຍເຈົ້ານີ້ ຂ້ອຍຜິດບໍ່ນີ້? ກະບໍ່ຮູ້ຄືກັນ ຄວາມຄິດເຈົ້ານະ ກະບໍ່ຮູ້. ໂອ້ຍ ໃສ່ແຫຼະ ເບິດທີມງານແລ້ວ ຄັນວ່າແນວນະ. ເອີ ບໍ່ ຄວາມໝາຍນະ ຄວາມຄິດນະ ບໍ່ຜິດດອກ. ບໍ່ປານນັ້ນດອກ ບໍ່ປານນັ້ນດອກ. ສະເພາະວ່າຕຽງເພິ່ນຢູ່ວົງວຽນບາງຫັ້ນ ເພິ່ນວ່າ ເຮັດໄດ້ວະ ຈັກກໍເວົ້າຄວາມວ່າລາວ ບໍ່ຈັກຄວາມເວົ້າຄວາມວ່າ. ບໍ່ຈັກຄື ບໍ່ຈັກອີ່ຫຼີ ຂ້ອຍກໍບໍ່ຈັກແນວເຮັດອີ່ຫຼີ. ວ່າໄງຄັບ? ຖືໃຫ້ຫວາ? ອໍ ບໍ່ເປັນຫຍັງ. ໂອ້ຍເນາະ ເອົາ ນ້ອງມັນມີນ້ຳໃຈກໍໃຫ້ຈັບເລີຍ. ເອີ ເຮົາເວົ້າກັນ ເກງໃຈນ້ອງນະ. ອໍ ບໍ່ເປັນຫຍັງ. ນະເດ້ເນາະ. ຊິໄດ້ໃຄກວ່າບໍ່ຈັກ. ເລີ່ມຈ່ອຍແລ້ວຈ້ະ. ຄືເກົ່າ ຕຸ້ຍຄືເກົ່າ ຕຸ້ຍຄືເກົ່າ. ປິດຈັກຊ່ອງກໍຕຸ້ຍຄືເກົ່າ. ບໍ່ ຖ້າ ຈັກຊິເວົ້າຈັ່ງໃດພີ່ນ້ອງ ຖ້າເປັນບໍ່ຍາວນີ້ ເປັນຈັ່ງໃດ? ຢ້ານບໍ່ໄດ້ເກີດນະ. ດັບເລີຍ ດັບຕັ້ງເລີຍ ດັບຕັ້ງແຕ່ປິດໄປສອງເທື່ອແລ້ວ. ຂ້າບໍ່ຕາຍແລ້ວເຈົ້າ ຂ້າບໍ່ຕາຍ. ຂ້າບໍ່ຕາຍແບບໃດ ເວົ້າຈະດີກວ່າ. ຮະ ຢູ່ຍົງຄົງກະພັນ. ເພິ່ນຂ້າແລ້ວຂ້າອີກ ຂ້າແລ້ວຂ້າອີກ ກໍຍັງລອດມາໄດ້ຢູ່. ເພິ່ນຢູທູບບໍ່? ລາວຊິເຮັດຫຼຽນຫຼວງປູ່ຫຼີ ມາໃຫ້ເຈົ້າບູຊາບັດນີ້. ຄຳວ່າເປັນ ຄຳວ່ານັ້ນກໍຕິດຄຸກກັບ ແຫກຄຸກໄດ້ ແຫກຄຸກອອກມາຕະຫຼອດນະ ໝໍນີ້ນະ. ຂ້າບໍ່ຕາຍນະ. ມັນກະຍັງ ກະເບົາຫຼີກໍເວົ້າຢູ່ວ່າ ຍັງເຮົາເອງກະຍັງພໍມີຄວາມໂຊກດີຫັ້ນນະ. ໂດຍ ກະຄືມັນ ຄືໃນຊ່ວງນັ້ນກະຂ້ອຍມີສອງເນາະ ແຕ່ເດີມເນາະ ເຈົ້າກໍຮູ້ເດ້ ຂ້ອຍມີສອງ ແລະຊ່ອງຫຼັກຂ້ອຍຕົວເດີມນະ ມັນປິດ ຍັງເຫຼືອຊ່ອງສຳລອງບັດນີ້. ເວົ້າກັນຢູ່ເດ້ເນາະວ່າ ຄັນຊ່ອງໃຫຍ່ມາປິດກໍປິດເນາະ. ອ້າຍກໍທຳໃຈໄວ້ຢູ່ແລ້ວ ອ້າຍທຳໃຈເຜື່ອໄວ້ຢູ່ແລ້ວ. ໂດຍ ແລະຕໍ່ມາຊ່ອງແລກໆ ຊ່ອງໃຫຍ່ປິດ ຕໍ່ມາປະມານ 20 ປາຍມື້ 20 ປາຍມື້ ຊ່ອງທີສອງປິດອີກ. ໂດຍ ແລະໃນລະຫວ່າງຫັ້ນ ເບົາຫຼີກໍສ້າງຊ່ອງເຜື່ອໄວ້ຢູ່ແລ້ວເດ້ ສ້າງຊ່ອງພໍ່ນ້ອງຢູລິໄດ້ຂຶ້ນມາຫັ້ນນະ ແລ້ວກໍພໍດີຊ່ອງສຳລອງປິດອີກ ຊ່ອງຕົວນັ້ນກໍຜ່ານພໍດີ. ໂດຍ ແລ້ວເຮົາກໍຍ່ຳຊ່ອງພໍ່ນ້ອງຢູລິຢ່າງດຽວບັດນີ້ນະ. ມັນກໍຕໍ່ເນື່ອງກັນຢູ່ ມັນຕໍ່ເນື່ອງ ແມ່ນ ມັນຕໍ່ເນື່ອງ. ແລ້ວພໍບັດນີ້ພໍຊ່ອງພໍ່ນ້ອງຢູລິປິດອີກ ຍັງເຫຼືອຊ່ອງເບົາຫຼີຕົວນັ້ນ V2 V2 ເບົາຫຼີສາຍບຸນ V2 ເອີ ບັດນີ້ ມາຍ່ຳຕົວນີ້ກ່ອນ ຍັງເຫຼືອຕົວໃຫຍ່ ລົງຕົວນີ້ກ່ອນ ຕົວນີ້ກັບຄືນມາ ລົງ ພໍລົງໄປຕົວນີ້ ເວລາຜ່ານໄປບໍ່ດົນ ຊ່ອງຫຼັກປຶບກັບມາ ເບົາຫຼີ V2 ໄປ ມັນແບບວ່າມັນເປັນວົງຈອນແບບວ່າ ສຸດອີ່ຫຼີເດ້ ແຕ່ກໍຍັງດີ ສຸດອີ່ຫຼີເດ້. ຄວາມໂຊກຮ້າຍກໍຍັງມີຄວາມໂຊກດີກັບໄປກັບມາ. ແມ່ນ ກໍຄືຂ້ອຍວ່າມັນ ກໍຍັງວ່າເຮົາໂຊກດີ ແບບວ່າມັນພໍດີ ມັນປ່ຽນຊ່ວງກັນຫັ້ນນະ. ໂດຍ ປ່ຽນຊ່ວງກັນພໍດີເລີຍນະ. ແຕ່ວ່າຕົວນີ້ກໍປິດ ຕົວນີ້ກໍປິດ ກໍວ່າຂ້ອຍກໍຄິດຫຼາຍເຕີບຢູ່. ແຕ່ວ່າຊ່ອງນັ້ນກໍຄືຊິບໍ່ດົນແລ້ວເນາະ ຄືຊິກັບມາແລ້ວເນາະ. ປະມານ 10 ປາຍນີ້ແຫຼະ ຊ່ອງຕົວນັ້ນກະ ຄືຊິມາເນາະ ປະມານ 18 19 ນີ້ແຫຼະ. ແຕ່ວ່າຕົວໃຫຍ່ຊິໄປຢູ່ ກໍຈຳເປັນແລ້ວ ໄປກໍຢ່າມັນ ບໍ່ໄປດອກ ມັນປ່ຽນກັນເດ້ ປ່ຽນກໍຢ່າ ໃຫ້ຕົວນັ້ນໄປແຫຼະ ຕົວນີ້ກັບມາອີກ ຊ່າງມັນ. ສີ່ຊ່ອງໝູນຢູ່ເນາະ ໝູນໃຫ້ ໝູນໄປ ເອົາຊ່ອງເມຍບັດນີ້ ເມຍ FC ເພິ່ນຊິສັບສົນເລີຍເນາະ ຊ່ອງໃດເດເນາະ. ຊ່ອງເມຍກໍໃກ້ຊິຜ່ານເລີຍ ຕຽມໄວ້ ຕຽມໄວ້ຖ້າເບິດເລີຍນະ. ລັກໄປເບິດແລ້ວບໍ່? ລັກໄວ້ ໃຫ້ແມ່ຢູລິເຮັດເດ້ ເພື່ອນີ້ແຫຼະ ເພື່ອຂ້ອຍເອງນີ້ແຫຼະ ກັນໄວ້ເບິດແລ້ວ ຈັກຊິມາໃນຮູບແບບໃດແຫຼະ ຢ່າມັນ ຈັກເຮັດແນວໃດເນາະ ພີ່ນ້ອງເອີຍ. ທາງບໍ່ຕຽງກະ ໃນຊ່ວງນີ້ຄືລາວເວົ້າແຫຼະວ່າ ບໍ່ຈັກຊິໄປທາງໃດລາວວ່າ ມັນແບບວ່າລາວອອກພື້ນທີ່ໄດ້ບໍ່ເຕັມທີ່ນະ. ແມ່ນ. ໂດຍ. ແມ່ນ. ແລະພະຍາຍາມ ລາວແບບບໍ່ຢາກເອົາໃບໜ້າເຈົ້າຂອງອອກໄປແຈກເຄື່ອງແຈກຂອງນະພີ່ນ້ອງ ເໝືອນວ່າພະຍາຍາມຫຼົບໜີ AI ໜ້ອຍໜຶ່ງນະ ໃນຊ່ວງນີ້ໃຫ້ມັນວິດໄປ ໃຫ້ວິດວິກິດໄປ ວິດປີນີ້ກ່ອນບໍ່ ຫຼືວ່າແນວໃດຫັ້ນແຫຼະເນາະ ເພາະວ່າອອກໄປແຈກເຄື່ອງພາຍນອກ ບັດເຮົາ ມັນຕ້ອງໃຊ້ໃບໜ້າເຮົາໄດ້ອອກແຈກເຄື່ອງແມ່ນບໍ່ລະ? ແມ່ນ ພໍລາວມາຫັ້ນແລ້ວກໍຍາກ ຍາກຢູ່ພີ່ນ້ອງເນາະ. ບໍ່ຢ້ານບໍ່ມາສຳພາດຂ້ອຍ? ປິວເດ້. ຫຶ? ປິວເດ້ເຈົ້າ. ຢ້ານຢູ່ ແຕ່ຢາກໄດ້ວິວນຳເຈົ້ານະ. ຢາກໄດ້ວິວນຳເຈົ້າ. ຊິພໍໄດ້ຍ້ອນຢູ່ບໍ່? ໄດ້ຢູ່. ເຮັດໄດ້ຫຼາຍຊາເນາະ ພີ່ນ້ອງເອີຍ ຈຳເປັນແລ້ວເນາະ ມັນຊິເຮັດຈັ່ງໃດ ເຮົາຊິ ກໍຊິບໍ່ປານນັ້ນຕິເນາະ ຖືວ່າຂ້ອຍຍັງບໍ່ແມ່ນພວກລາວເດີ ອ້າຍເດີ ຂ້ອຍເປັນສັດຕູກັບລາວຢູ່ ຂ້ອຍຈັບລາວຢູ່ນີ້ ຂ້ອຍຊິຈັບລາວອອກຈາກກຸ່ມຢູ່ນີ້ ພີ່ນ້ອງເອີຍ. ມາແຕ່ມຸກບໍ່? ໂດຍ ໂດຍ ແຕ່ມຸກ ໄປຫາລູກຊາຍ ນັດກັບລູກຊາຍໄວ້. ເພິ່ນແຕ່ເຕີໄດ້ ເພິ່ນເກັບໄປແຕ່ ເພິ່ນເຄຍແລ້ວບໍ່? ນ້ອງໆເພິ່ນຖາມຢູ່ວ່າມື້ອື່ນຊິເອົາແນວໃດ ຊິມາມ້າງຈັກໂມງ? ມັນແລ້ວແຕ່ຊຸມເຈົ້າເລີຍ. ເຈົ້າບໍ່ມາບໍ່? ຂ້ອຍຄັນມາກໍຢ້ານມັນເສຍເວລານະ ເພາະວ່າຂ້ອຍມາຄ່ຳບາງທີ ຄືມື້ນີ້ຕື່ນແຕ່ເຊົ້າເດ້ ມື້ອື່ນແຮ່ງຊິຕື່ນສວຍ ເມື່ອຍ. ເຈົ້າຕື່ນເຊົ້າກໍມ້າງມື້ອື່ນບໍ່? ມ້າງມື້ອື່ນບໍ່ເນາະ? ແມ່ນ. ກໍມາ ຊຸມເຈົ້າຢູ່ໃກ້ກໍມາຊ່ອຍນ້ອງຊະ. ໄດ້ຢູ່ດອກ ບໍ່ຫຍັງ ໄດ້ຢູ່ ມ້າງພໍໄດ້ຢູ່. ກໍຊິມາກິນລາບຊີ້ນລາບຫຍັງນຳດອກ ຄັນວ່າມີແບບມັນບາງ. ຈັ່ງວ່າແຫຼະ ຕົວນີ້ກໍຖາມເຈົ້າຂອງພຸ້ນແຫຼະ. ໄດ້ກິນຫຼັງດອກ. ຖາມບ່າວວີພຸ້ນແຫຼະ ເຈົ້າຂອງເຈົ້າແຂງ. ເຈົ້າພາບໄດ້ນີ້ເນາະ. ເຈົ້າພາບໄດ້ນີ້. ໄຄແລ້ວບໍ່? ໄຄແລ້ວບໍ່? ໄຄແລ້ວ. ເກືອບຕາຍແລ້ວກໍ ເກືອບຕາຍ. ກັບມາໄດ້ຊື່ດອກ. ໂບໄປນີ້ໄດ້ໂບຫັ້ນນະ ຊື່ນບານແລ້ວບໍ່ເຫັນ ສັບຕະ ຍິ້ມເຕັ້ນ. ຜ່ານມາ ຈະໜ້າຫງອຍຢູ່ ບໍ່? ມື້ຄືນນີ້ອ້າຍລັກໄອແພັດ ເຈົ້າເຫັນບໍ່? ເຫັນບໍ່ຄລິບນະ? ເຫັນ ເຫັນ ເຫັນ. ບໍ່ໄດ້ຮູ້ອີໂຕຫຍັງເລີຍ. ເພິ່ນຊິໄປແລ້ວ ອ້າຍເທຂະໜົມອອກມາ ເຈົ້າຮູ້ບໍ່ ເພິ່ນເວົ້າແນວໃດ? ໂດຍ. ເຫັນຂະໜົມແລ້ວຄິດເຫັນ ເພິ່ນວ່າ. ຄິດເຫັນຫຍັງ? ຄິດເຫັນເຈົ້າ. ວ້າຍ ເບິ່ງໂລດໃນຄລິບອ້າຍນະ ອີ່ຫຼີເວົ້າອີ່ຫຼີນີ້ ລາວ ອ້າຍບໍ່ໄດ້ບອກໃຫ້ລາວເວົ້າ ລາວເວົ້າເອງລາວໃດ. ໂດຍ. ແມ່ນໆ ລາວເວົ້າ. ເອົາເນາະ ຖາມກວ່າເວົ້າຍາວນະ ອ້າຍຊື້ຂະໜົມ ຊື້ຂະໜົມຊ່ອຍແມ່ເຖົ້ານີ້ ໃຫ້ລາວມານັ່ງມາສູ່ກັນກິນຫັ້ນນະ ອ້າຍເທອອກ ວາບ ລາວບອກ ໂອ້ ເຫັນຂະໜົມແລ້ວຄິດເຫັນວ່າຊັ້ນ ຄິດເຫັນບີ ກໍເລີຍວ່າ ກໍຖືວ່າເປັນໂມເມັນທີ່ໜ້າຮັກຢູ່ ແລ້ວກໍເປັນພາບຕໍ່ມາຈາກໂຮງໝໍເດ້ ຢູ່ໂຮງໝໍແລ້ວກໍໄປນັ່ງເສົ້ານັ່ງຊຶມຢູ່ເປັນຫ່ວງພຸ້ນນະ ຄັນຊິໄປຫາ ຊິໄປຢ້ຽມຢູ່ເຮືອນກໍໄປບໍ່ໄດ້. ບໍ່ກ້າຕິ. ມັນເຮົາຍັງບໍ່ໄດ້ເປັນຫຍັງກັນຫັ້ນນະ ກໍເຂົ້າໃຈນ້ອງວ່າຢູ່ ເພິ່ນເປັນຜູ້ຍິງອີກ. ເປັນໝູ່ກໍບໍ່ໃຊ່ ເປັນແຟນກໍບໍ່ແມ່ນ. ເປັນຫຍັງກໍບໍ່ໄດ້. ຄົນຮູ້ຈັກ. ໄດ້ເປັນແຕ່ຄົນຮູ້ຈັກ. ເອີຍ ຂໍໂທດເດີນ້ອງ ອັນນີ້ທາງນີ້ໄປໃສນີ້? ຮະ? ເຮືອນເຂົາເຈົ້າ. ມີເຮືອນເຂົ້າໄປອີກບໍ່? ແມ່ນ. ເຂົ້າໄປທາງໃນ ໃນມັນຊິເປັນຫຍັງອີກ? ເປັນໝູ່ບ້ານ ຂ້າງໃນກະ ເປັນ ມັນຊອດໃສ? ເປັນປ່າເດ້ຂ້າງຫຼັງ. ມັນບໍ່ຊອດບ້ານໃດ ຂ້າງຫຼັງກະຈະເປັນປ່າເລີຍ. ເຈົ້າກໍ ຮູ້ວ່າຮອດ 100 ຫຼັງຄາຫຼືບໍ່? ໂອ້ ອັນນີ້ໄດ້ ມັນເຂົ້າໄປຈະເປັນໝູ່ບ້ານອີກບໍ່ນີ້? ແມ່ນ ໝູ່ບ້ານ. ຢາກຮູ້ບໍ່? ຢາກຮູ້. ຍ່າງໄປເບິ່ງ. ເອົ້າ ສຳລັບຂ້ອຍບໍ່ຖາມ ເຈົ້າກໍບໍ່ໄດ້ຮູ້ແລ້ວ. ພໍຮູ້ຢູ່ນີ້ເນາະ ແຕ່ກໍບໍ່ຮູ້ວ່າມັນຫຼາຍຫັ້ນນະ. ນັ້ນແຫຼະເດີ ຄືມັນເປັນແບບບິນເນາະ ຊ່ວງນີ້ເນາະ ປານໃດລະເບິ່ງຊ່ວງນີ້. ວ່າດອກ ເຫັນວ່າຊ່ອງປິວຊິບໍ່ນີ້ແດ່ບໍ່ ບໍ່ຢາກຄົບກັນແດ່ບໍ່ ເຫັນວ່າ. ປານໃດແລ້ວ ຂ້ອຍຄົບແຕ່ຄົນມີເງິນນະຂ້ອຍ ຊ່ວງຕົກອັບ. ພາເມືອເຮົາເມືອ. ອໍ ເນາະພີ່ ຊ່ອຍ. ຊ່ອຍ ໃຈເດີ ບໍ່ຍາວເດີ. ໂອ້ຍ ຢືມຂ້ອຍວານນີ້ ເປັນໄງ? ໂອ້ ເກືອບລືມເລີຍເດ້ນີ້ນະ. ບໍ່ຍາວຊ່ອຍ ຊ່ອຍ ບໍ່ຍາວຊ່ອຍເປັນ ຊ່ອຍໃຊ້ໜີ້ ເປັນກຳລັງໃຈເນາະ. ຊ່ອຍເປັນກຳລັງໃຈ ຢອກ ເປັນເງິນຂ້ອຍເອງນີ້ແຫຼະ. ຢອກໆເນາະ ພີ່ນ້ອງເອີຍເນາະ. ເອົາອີ່ຫຼີເດ້ບໍ່ຍາວເອີຍ ນີ້ ບໍ່ຢອກເນາະ. ບໍ່ມີ ບໍ່ມີ ເງິນກີບນະ ຂໍໃຫ້ເບົາສົມບັດເບິດເລີຍຄືນນີ້. ມີບາດດຽວ ພີ່ນ້ອງເອີຍ. 1 ບາດ. ຕາຍ ຄົນປູກແຍ່ໜຶ່ງມີເງິນສ່ຳນີ້ ນີ້ຂ້ອຍຮູ້ຢູ່ ມີຖົງນີ້. ຖົງນີ້ຖົງລັບ. ບໍ່ໄດ້ຫຼາຍ ບໍ່ໄດ້ຫຼາຍ. ລາວບໍ່ໄດ້ເອົາລົງມາຊື່ດອກ. ເອົາຫຍັງລົງ ເອີຍ. ໄປເລີຍ ໄປເບິ່ງນ້ອງເພິ່ນມ້ຽນເຄື່ອງມ້ຽນຂອງກ່ອນ ເລັກໆນ້ອຍໆ ພີ່ນ້ອງເອີຍເນາະ. ມາຢອກມານົວມ່ວນກັນ ພີ່ນ້ອງເອີຍ. ມາແຕ່ດົນແລ້ວບໍ່? ນ້ອງໂບ ຫາກະມານີ້ບໍ່? ໄປບໍ່? ກະບໍ່ດົນປານໃດເນາະ. 30 ນາທີນີ້ໄປ. ອໍ ຫາກະອັນດຽວນີ້ບໍ່? ສອງ ສອງ. ເອີ ນະ. ສອງແລ້ວໃດ໋ ເພິ່ນ ສອງແລ້ວ ສອງບໍ່? ສອງແລ້ວ. ໄປ ໄປ ໄປ. ເຮົາກໍເຫັນວ່າຫຍັງ ຢ່າໃຫ້ເຫັນນ້ອງເອີຍ. ໂອ້ຍ ມາເຕີມລົມໃຫ້ວີແດ່ນີ້. ເອີ ເອີ ລົງມາເລີຍ. ເຊັກຄືມີມາເພີ່ມອີກໃຜນະ ເສື້ອຂາວນະ. ນ້ອງຂອງນ້ອງໃບເຕີຍບໍ່ ຄືກັນແທ້. ມີອີກບໍ່? ບອກໄປນີ້. ຮຶບ ແຕກເລີຍບີເອີຍ. ບີອີ່ຫຼີ ບີ ບີ ບີແຕກແທ້ໆເລີຍບີເອີຍ. ພໍແລ້ວ. ໂອ້ ເກັ່ງເຕີບເລີຍ. ປ່ອຍອອກ. ໄດ້ແລ້ວ ໄດ້ແລ້ວ ມັກຊິບ. ໃຜຊະນະ? ຮະ? ໝູ່ຂອງໃບເຕີຍອີກ. ຄົນໃນບ້ານ ຄົນໃນບ້ານ. ໄປນະ. ບໍ່ ໃຫ້ເຈົ້າເຮັດກ່ອນ. ໃຫ້ເຈົ້າເຮັດ. ເຮັດ ເຮັດຫົວລຸກ ຍັງໄມ້ຢູ່ພີ້ ເອົາໄມ້ໄປເນາະ. ໃຫ້ເຈົ້າເປີດກ່ອນເນາະ ດຽວຂ້ອຍຊິນຳຫຼັງລັອກໂທດນະ. ເປັນລະເຕີດບາດນີ້. ເຮືອນນີ້ມັກນອນເນາະ ເຮືອນເນາະ ໄປສັງເກດເບິ່ງຫຼາຍເລີຍ. ຫຶ? ໂອ້ ນີ້ຂ້ອຍນັບເບິ່ງນີ້ເຫັນຢູ່ຫົກເຈັດອັນແລ້ວ. ພໍໄດ້ນອນເດ້ ມີໝ່ອງໃດກໍມັດໃສ່ເບິດເລີຍ. ພີ່ນ້ອງເອີຍເນາະ ຮຽບຮ້ອຍ. ລາວປະຕູລາວສ້ອມແປງນຳບໍ່ນີ້? ເອົາເລີຍບໍ່ນີ້? ເອີ ໃຫ້ຍາວມາກເລີຍບໍ່ນີ້? ເຕີມລົມຄົນໃນບ້ານ ປ່ຽນໂສ້ ເອີ ປ່ຽນຕໍ່ໂສ້. ເຮັດໄດ້ນີ້ ອອກແລ້ວບໍ່ນີ້? ລະວັງໄດ້ ບໍ່ໄດ້ໃສ່ສົງຈ້ະ. ບໍ່ວ່າແລ້ວເຄີຍ ສົງຢູ່ບໍ່ໄດ້ໃສ່ ບໍ່ໄດ້ເດ້ນະ. ປິວນີ້ເຈົ້າເດ້ ສັ່ນແຮງ. ພີ່ນ້ອງເອີຍ ຊິອອກແລ້ວເນາະ ແລ້ວກໍເປັນເບິດແລ້ວ. ເລີ່ມໃຫຍ່ເຕີບແລ້ວ ໃຫຍ່ກວ່າເຮືອນນ້ອງພອນອີກເດ້ເນາະ. ເຮືອນນ້ອງພອນຍັງບໍ່ໄດ້ໃຫຍ່ປານນີ້ເນາະ. ພີ້ບໍ່ທັນໄດ້ເທເນາະ. ແມ່ນ ພີ້ບໍ່ທັນໄດ້ເທ. ຫ້ອງນັ້ນແຫຼະ ໂຈນງັດນະ. ບໍ່? ເລີຍເດັກຫົວ. ມີໂຈນງັດບໍ່ນີ້? ເອີ ຈັກຊິອື້ ຈັກຊິໂລຍ ໂອ້ຍເນາະ. ອັນນີ້ບໍ່ ອັນວ່າບໍ່ລີມາປະກາດຂາຍດິນນະ. ມາປະກາດຂາຍດິນ. ຮະ? ແມ່ນ ເອີ ໄດ້ຂາຍບໍ່? ກຳລັງເບິ່ງຢູ່ນະວ່າ ເອີ 3 ລ້ານ 3 ລ້ານ. 3 ລ້ານພຸ້ນນີ້ນະ. ພ້ອມເຮືອນເດ້. ເອົາແມ່ ໃຫ້ຍາວ ເອົາແມ່. ມາຢູ່ໃກ້ກັນບໍ່? 3 ລ້ານ. 3 ລ້ານ 1 ບໍ່ ລາວວ່ານະ 3 ລ້ານ 1 ບໍ່? 3 ລ້ານ 1. 3 ລ້ານ 1. ແຕ່ວ່າເຮືອນກໍມີເຮືອນຄົບເດ້. ອີເວີເຣັດ ເພດານຢ່າງດີເລີຍເດ້. ເຈົ້າເຂົ້າໄປເບິ່ງເລີຍ. ບໍ່ ກະດຽວກະເຫັນ ເຫັນບໍ່? ອັນນະ ເພິ່ນເຄີຍມາຢູ່ບໍ່? ເພິ່ນເຄີຍຢູ່ນັ້ນແຫຼະ. ເອີ ເພິ່ນຍ້າຍອອກໄປຢູ່ບ້ານ ບ້ານເກີດເພິ່ນເລີຍຫັ້ນນະ ເພິ່ນມາປ່ອຍຂາຍຕົວນີ້. ບໍ່ໄດ້ມີຄົນຕາຍໃຊ່ຕິ? ບໍ່ ບໍ່ ບໍ່. ບໍ່ໄດ້ມີຄົນຜູກຄໍຫຼອກຄໍຈັ່ງຕິ? ໄມ່ ໄມ່. ບໍ່. ເຮືອນປ່ອຍຂາຍຈິງໆ ຕົວນີ້. ເອີ ເພິ່ນໃຫ້ຄ່າປາກເທົ່າໃດ? ຮະ? ເຈົ້າກໍມີຢູ່ຈັກ ບໍ່? ຄ່າປິດປາກນະ 30 ລ້ານ. ເອີ ຈັກປີແລ້ວເພິ່ນເຮັດແລ້ວນີ້? ຫຼາຍປີ ຫຼາຍປີເຕີບ ແຕ່ເຮົາບໍ່ຈື່ບໍ່ໄດ້. ບໍ່ ໂຄວິດ ບໍ່ຈັກ ດົນແຮງ. ເອີ. ຕັ້ງແຕ່ 2000 ເພິ່ນໃຫ້ຢູ່ບໍ່ ເຮົາວ່າຢ່າງນັ້ນເນາະ ປະກາດຕື່ມນີ້. ໃຫ້ ໃຫ້. ຮະ? ຂໍໃນໜ້ານຳລາວນະ. ລາວຂາຍ 3 ລ້ານເນາະ ຂໍຈັກ 2 ລ້ານ 5. ໄລ່ ໄລ່ ມັນຕ້ອງໄລ່ບໍ່ດີ. 4-5 ພັນບາດກໍເອົານະ. ໄລ່ ໄລ່ ຂ້ອຍວ່າຕ້ອງໄລ່ແຫຼະເນາະ. ບໍ່ຕ້ອງເອົາຫຼາຍນະ. ເອົາ ຜູ້ໃດສົນໃຈກໍໂທມາພີ່ນ້ອງເນາະ. ຈັກວ່າໃນອັນນີ້ກໍເພິ່ນເທໄວ້ແລ້ວຈັກນີ້ບໍ່? ຮຽບຮ້ອຍ ທາງໃນຫັ້ນ. ບໍ່ ອັນນີ້ເດ້ ເດີ່ນນີ້ ເດີ່ນນີ້ບໍ່ ເທເຄິ່ງໜຶ່ງ. ມີສະໄລ. ຄວາມໝາຍເທກໍມັນຍັງບໍ່ລະອຽດປານໃດ ຫຍ້າອັນນີ້ຍັງເກີດໄດ້ຢູ່ເດ້. ແມ່ນລະ. ຕ້ອງຕິດກະໂຫຼໃໝ່ ຕິດຄອນກຣີດອີ່ຫຍັງໃໝ່ ຫຍັງໃໝ່. ເດັກນ້ອຍ. ຄົນບ້ານໃດ? ຄົນບ້ານໃດບໍ່ຮູ້ບໍ່? ແຖວ ແຖວວຽງ. ຄົນວຽງບໍ່ ປະມານນີ້ແຫຼະ. ແຖວພະບາດພຸ້ນແຫຼະ ເຮົາກໍບໍ່ຮູ້. ມີເສົາພ້ອມເດ້. ແຖມມາເນາະ. ເສົາກໍມີນີ້ ພີ່ນ້ອງເອີຍເນາະ. ແຖມກົກປູນພ້ອມນີ້ ກົກປູນ ປະມານນີ້ ຮຽບຮ້ອຍພ້ອມ. 3 ລ້ານເນາະ ໃຜສົນໃຈ ໂທມາ ໂທມາໄດ້ພີ່ນ້ອງເອີຍເນາະ. 9835 ດິນພ້ອມເຮືອນ 0211 ດິນພ້ອມເຮືອນພີ່ນ້ອງເອີຍ. ຫຼືວ່າ ເອົາ ລອງເປັນດູ ລອງເປັນອັນນາຍໜ້າຂາຍດິນດູ ເອົາ. ສະບາຍດີເດີ. ເອົາ ລອງເບິ່ງ ລອງເບິ່ງ ໃຜຊິຄື ໃຜຊິຄືເດີ ລອງເບິ່ງເອົາ. ລອງເບິ່ງ ລອງເບິ່ງ. ຕ້ອງມາດເດ້. ຕ້ອງມາດ. ເອົາ ຄືມີມາດເຮັດຫຍັງ? ເອົາມາ ຕາມສະໄຕໃຜມັນເນາະ. ຄົນຂາຍ ແລ້ວແຕ່ ສາມຄົນນີ້ ຄົນຂາຍກໍມາດບໍ່? ອ້າຍກໍໂດນນຳບໍ່? ລອງເບິ່ງເອົາ ເວລາໄດ້ຢູ່ບໍ່ແຫຼະ? ແມ່ນບໍ່ນະ? ເອົາ ລອງເບິ່ງເອົາ. ເອົາເຈົ້າກ່ອນ ເອົາເຈົ້າກ່ອນ. ເອົາເຈົ້າກ່ອນນັ້ນແຫຼະ. ຢາກຖ້າເບິ່ງໝູ່ນະ ວ່າໝູ່ເຮັດແນວໃດນະ. ໃນການເຈົ້າເຄີຍຂາຍເຄື່ອງນະ. ມາຊື້ແມ່. ເຈົ້າພາມາໃສ່ແລ້ວ ຊິຊື້ບໍ່ ຫຼືບໍ່ ຊິຊື້ ຫຼືບໍ່ຊື້? ເອົາເດີ ເອົາເດີ ຊິວ່າເດີ ມາດີໆ ມາ. ເອົາແບບນັ້ນ ເອົາເລີຍບໍ່? ຂາຍອ້າຍ. ໜຶ່ງ ສອງ ສາມ ເນາະ. ເອົາເດີ. ສະບາຍດີເຈົ້າ ມື້ນີ້ເຮົາມີດິນພ້ອມເຮືອນມານຳສະເໜີ. ເປັນເຮືອນເວລາໜຶ່ງຊັ້ນເດີ ທີ່ວ່າເຮົາ ເວລາບໍ່? ເອົາເຮືອນຫຍັງແຫຼະ ເຮືອນຫຍັງແຫຼະ? ບໍ່ແມ່ນວິນລາບໍ່? ບໍ່ຮູ້ແຫຼະ ເຮືອນເວລາ ເຮືອນຫຼັງໜຶ່ງວ່າຊັ້ນຊະ. ເຮືອນຫຼັງໜຶ່ງ ເອົາ ເອົາ ບໍ່ຮູ້ຈັກຊົງມັນເດ້. ໂອ້ ຂາດ ຂາດ ຂາດ. ເອົາໃໝ່ ເອົາໃໝ່ ເອົາ. ວິນລາຕິມັນເອີ້ນ. ເອົາເລີຍບໍ່? ເອົາເລີຍ. ໃສ່ຈັກບາດເດ້. ກິນອີກຂາດບໍ່? ຂາດ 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 ຂາດ. ໂອເຄ ເຈົ້າສະບາຍດີ ມື້ນີ້ເຮົາມີດິນພ້ອມເຮືອນຢາກປ່ອຍອອກເນາະ ເປັນເຮືອນຂອງເຮົາເອງນີ້ແຫຼະ ພໍ່ແມ່ພີ່ນ້ອງ. ໂອ້ ເປັນເນື້ອທີ່ ເຮືອນປຸກໃໝ່. ເຮືອນປຸກໃໝ່ ບໍ່ທັນຢູ່ ບໍ່ທັນຢູ່. ເປັນທຳເລດີເລີຍ ຢູ່ແຄມທາງເລກ 9 ບ້ານນາທາດ ບ້ານນາທາດ. ເອົານີ້ນີ້ຊິ ເອົານີ້ນີ້ຊິ ແຂວງສະຫວັນນະເຂດ. ເປັນເຮືອນທີ່ວ່າເຮົາເຮັດຂຶ້ນມາໃໝ່ລະອຽດຮຽບຮ້ອຍແລ້ວ. ຕິດເພດານ ທຸກຢ່າງແມ່ນ. ຕິດແອ. ແມ່ນ. ມີຢູ່ບໍ່ແອ? ອັນນີ້ແມ່ນຕາມຫາຄົນທີ່ວ່າຢາກໄດ້ເຮືອນຢູ່ໄວໆ ແບບດ່ວນໆຫັ້ນນະ. ໂອ້ ມາເລີຍແບບ ໄດ້ຢູ່ເລີຍ ຊື້ເລີຍແບບລ້າງຕີນຂຶ້ນເລີຍ. ເພາະວ່າເຮົາເຮັດຈົບ ຄົບຈົບແລ້ວໃນນີ້. ບໍ່ລ້າງກໍໄດ້ ບໍ່ລ້າງກໍໄດ້ ຂຶ້ນໄດ້ຄືກັນ. ຂຶ້ນໄດ້ຄືກັນ. ບໍ່ໄປເລີຍບໍ່? ໂອເຄ ໂອ້ ປະມານນີ້ເນາະ. ແມ່ນ. ຈາກປະສົບການເຈົ້າເປັນແມ່ຄ້າໄວ້ ເຈົ້າເຮັດແນວໃດ? ເຈົ້າ ສະບາຍດີເນາະ ມື້ນີ້ກໍ ເອົາແນວໃດບາດນີ້ໃດ ເນາະ ຕິດແຄມທາງໃຫຍ່ເລີຍລູກຄ້າເອີຍ. ຖ້າວ່າຜູ້ໃດສົນໃຈກໍສາມາດຕິດຕໍ່ມາຕາມເບີທີ່ເຮົາຂຽນໄວ້ໃນປ້າຍເລີຍເນາະລູກຄ້າເນາະ. ເຮືອນຫຼັງນີ້ເປັນເຮືອນຊັ້ນດຽວເດີລູກຄ້າເດີ ສອງຫ້ອງນອນ ໜຶ່ງຫ້ອງນ້ຳເດີລູກຄ້າເດີເນາະ. ຕົວນີ້ເປັນເຮືອນຂອງ ນີ້ ໂອ້ຍ ບໍ່ຜ່ານ ບໍ່ຜ່ານອັນນີ້. ຄົນເຄີຍຂາຍເນາະ ບໍ່ຕ້ອງແນວນີ້. ໄປຫາເປັນອັນ ເຊວບໍ່? ໄປຫາເປັນອັນໃດເປັນຫຍັງກັນປະ? ມັນຕ່າງກັນຫຼາຍ. ຄືແລ້ວ ຄືແລ້ວ. ໃຊ່ຢູ່ຄົນນີ້ດູ. ເອົາລອງດູຈ້ະ. ເອົາບໍ່? ບໍ່ເປັນ ເອົາ ບໍ່ເປັນບໍ່? ໃສ່ຂາຍຕາມສະໄຕຕົວເອງ. ຕາຍແລ້ວເນາະ. ໃສ່ແນ່ໆ ໃສ່ກະດຸມແນ່ ກະດຸມ ກະດຸມ. ຕົວນີ້ມັນໃສ່ບໍ່ໄດ້ ຕົວນີ້ຫາ ໄດ້ບໍ່? ເປັນແບບນັ້ນນະ. ຜູ້ສາວຈັບໃສ່ໃຫ້ດ້ວຍ. ມັນກໍຕິ່ງເອົາໄວ້ ຢາກຈັບໃສ່ເລີຍກີ້ນີ້. ຕາມສະໄຕເຮົາເນາະ. ເອົາ ຂາຍເອົາໂລດນະ ຂາຍເອົາໂລດ ຂາຍກ່ອນ. ຢ່າຫົວ ຢ່າຫົວ ເອົາໄປ ເອົາ ໂອ້ຍ ຢ່າຫົວ ເອົາ ເອົາໄວ້ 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 ກະໄປດູ. ມັນບໍ່ແມ່ນວ່າບ່າຍຄົນບໍ່ເຂົ້າງານແຕ່ງເດ້. ເອົາໄວ້ ເອົາຈິງຈັງ ຈິງຈັງເນາະ. ເຈົ້າໄປດູ ເອົາ ເຈົ້າສະບາຍດີ ໄປ ໄປ ໄດ້ແລ້ວ ໄດ້ແລ້ວ ຄືເດີນ້ອງໂບ ນ້ອງບິວ ພີ່ນ້ອງເອີຍເນາະ. ເຄີຍຂາຍເນາະ ຄືສຸດລະ ຄືສຸດລະເນາະ. ໂອເຄ ປະມານນີ້ແຫຼະພີ່ນ້ອງເອີຍເນາະ ຈັ່ງວ່າກັນອີກຮອບໜຶ່ງເນາະ. ຢູ່ດີມີແຮງພີ່ນ້ອງເອີຍ. ໄດ້ແລ້ວບໍ່? ໄດ້ແລ້ວ ໄດ້ແລ້ວ. ເຈົ້າ ສະບາຍດີ. ມີແຕ່ວ່າໃຜຕ້ອງການເຮືອນພ້ອມທີ່ດິນ ຕິດຕໍ່ມາໄດ້ພີ່ນ້ອງເອີຍເນາະ. ນີ້ເຮືອນຊານກະພື້ນທີ່ເນາະ ມີເຮືອນສອງຫຼັງພີ່ນ້ອງເອີຍເນາະ. ເອົາ ຝາກຂອບບຸນຂອບຄຸນພີ່ນ້ອງເອີຍ ຕິດຕໍ່ສອບຖາມກັນເຂົ້າມາໄດ້ເດີພີ່ນ້ອງເດີເນາະ. ແນວໃດກະມີແຮງເບິດສູ່ຄົນ. ບໍ່ ມັນ